ຮົາຄົງຈະເຫັນແລ້ວເນາະ ຄືໂຄງຕົວບອດີ້ນັ້ນມັນກົ່ງແຮງ ເຖິງຂັ້ນກັບວ່າມີຮອຍແຕກລາວອອກມາແລ້ວ ແຕ່ກໍສາມາດແກ້ໄດ້. ຄືອັນນີ້ຄືພະຍາຍາມໃຫ້ແລ້ວພາຍໃນກະມື້ເລີຍ ແຕ່ກໍບໍ່ສາມາດຕໍ່ເນື່ອງໄດ້ເນາະ ເພາະວ່າໄຟຟ້າມັນດັບ. ຕໍ່ໃຫ້ເຮົາເຮັດແລ້ວ ອະນາໄມເບັດເສັດແລ້ວເບິດກໍຕາມ ແຕ່ກໍບໍ່ສາມາດທີ່ຈະຕໍ່ເນື່ອງໄດ້ ເພາະເຮົາຕ້ອງໄດ້ໃຊ້ໄຟຟ້າໃນການນຳເອົາຕົວອຸປະກອນຂອງເຮົາໄປທຳການຢ້ຳຕົວຝາຫຼັງ ເພາະເຮົາຕ້ອງມາທຳຄວາມສະອາດເສດແກ້ວ ຫຼືແມ້ກະທັ່ງເສດຝຸ່ນ. ເບັດເສັດແລ້ວກໍມາຢ້ຳຝາຫຼັງດ້ວຍເຄື່ອງອັດ ເພາະເຄື່ອງນີ້ຈະເຮັດໃຫ້ເຄື່ອງເຮົານັ້ນບໍ່ສາມາດທີ່ຈະມີຝຸ່ນ ຫຼື ລະອອງເຂົ້າໄປໄດ້ງ່າຍອີກຕໍ່ໄປ. ກໍບໍ່ຕ່າງຫຍັງກັນກັບການຜະລິດເຄື່ອງອອກມາອີກໜ່ວຍໜຶ່ງ. ທຳຄວາມສະອາດແລ້ວໃສແລ້ວເນາະ ເຮົາກໍຈະມາຕິດຊິວສະເພາະທີ່ເປັນຊິວແທ້. ຈາກນັ້ນກໍທຳການປະກອບສ່ວນອາໄຫຼ່ທີ່ເຮົາເກັບຮັກສາໄວ້ມາປະກອບເຂົ້າໃສ່ເຄື່ອງ ບໍ່ວ່າຈະເປັນກ້ອງຫຼັງ ກ້ອງໜ້າ ທີ່ມີສ່ວນສຳຄັນເປັນສະແກນໜ້າ ແລະ ຕົວບອດເປັນຕົ້ນ. ສິ່ງເຫຼົ່ານີ້ທີ່ເຮົາຮັກສາອອກມາຕ່າງຫາກນັ້ນ ມັນຄືສ່ວນສຳຄັນໃນການໃຊ້ງານຂອງຕົວເຄື່ອງເຮົາ. ຫຼີກລ່ຽງຈາກການຊຳລຸດບໍ່ພໍ ເຮົາຍັງໃຫ້ຄວາມປອດໄພທັງຕົວຊ່າງ ແລະ ທັງຜູ້ມາໃຊ້ບໍລິການ. ເຮົາຈະໄດ້ບໍ່ຕ້ອງມາເສຍເວລາກັບຕົວເຄື່ອງວ່າເປັນຫຍັງເຄື່ອງນີ້ຄືບໍ່ໄດ້ ເປັນຫຍັງກ້ອງຄືບໍ່ໄດ້ ແລ້ວເປັນຫຍັງຄືມີຈຸດດ່າງ. ເຖິງຈະເສຍເວລາ ແຕ່ມັນກໍຄຸ້ມຄ່າທີ່ເຮົາໄດ້ໃຊ້ເຄື່ອງດີໆກັບຄືນມາ. ເຂົ້າໃຈລູກຄ້າເນາະວ່າເມື່ອໄດ້ຕັດສິນໃຈສ້ອມ ບາງຄັ້ງມັນອາດຈະເສຍເວລາຍາວນານພໍສົມຄວນ, ແຕ່ເຮົາກໍຢ່າລືມວ່າຊ່າງຕ່າງຕ້ອງການເວລາເພື່ອທີ່ຈະເຮັດໃຫ້ຕົວເຄື່ອງຂອງລູກຄ້ານັ້ນມັນລະອຽດທີ່ສຸດ. ເພາະບໍ່ມີໃຜຢາກເສຍເວລາໃນການແກ້ໄຂບັນຫາ. ເຄື່ອງມັນອອກມາດີ ມາເພີເຟັກ ທຸກອົງປະກອບເບິດທຸກຢ່າງ, ຊ່າງຄືເຮົາກໍພ້ອມທີ່ຈະສົ່ງງານໃຫ້ກັບລູກຄ້າໄດ້ເລີຍ.